ບໍ່ໄດ້ໃຫ້ແຫຼະ. ຊາດໜ້າ ເວົ້າຄວາມລາວເທິງກໍໄດ້. ໂດຍ ໄປຄວາມລາວເທິງນັ້ນນະ ຄວາມປະວນ. ເນາະ ເອົາ ແມ່ວະລີບໍ່ ແມ່ວະລີ. ໂດຍ ແມ່ສີສະຫວັນ. ແມ່ວະລີກັບສີສະຫວັນ ຂອບອົກຂອບໃຈໄດ້ເຮືອນໄດ້ຊານ. ໂດຍ. ດີໃຈ ດີໃຈແຮງໆ ແຫຼະ ໃຫ້ລ່ຳໃຫ້ ພີ່ນ້ອງເນາະ ເປີດຄລິບເປີດພາບມາອີກບັດນີ້ ກໍຍັງເກາະຕິດຢູ່ກັບສະຖານະການບ້ານຊ່ອງເຮືອນຊານນ້ອງຕົ້ນກ້າເດີ ພີ່ນ້ອງເດີເນາະ. ເອົາ ບ່າວເຜິ້ງກໍຊິໄດ້ປະຈຳການຢູ່ແຖວໆນີ້ແຫຼະເນາະ ສິງໄປສິງມາແຖວນີ້ແຫຼະ ພີ່ນ້ອງເນາະ. ເອົາ ກໍມີແຕ່ ໂດຍ ສະບາຍດີເນາະ ນ້ອງໄຊກັບທາງອ້າຍບຸນຄົງ ເພິ່ນວ່າຊິຢາກເມືອ ພີ່ນ້ອງເນາະ ຢູ່ກິນເຂົ້າກິນນ້ຳນຳກັນກ່ອນກໍໄດ້ເນາະ. ຍັງມີວຽກແດ່. ທາງອ້າຍເພິ່ນເປັນຄົນມັນເນາະ. ສົ່ງແຮງເພິ່ນ. ໂດຍ ໂດຍ. ຄົນມັນເຮົາ. ເອົາ ມື້ນີ້ໄປເອົາແຮງເພິ່ນກ່ອນໝ້າຍ. ຢູ່ໃກ້ບໍ່ໄຮ່ເຈົ້າ? ໃກ້ຢູ່. ເອົາລົດຈັກເຂົ້າໄປໄດ້ບໍ່? ໄດ້. ຄັກຢູ່ ເອົາລົດຈັກເຂົ້າໄປໄດ້ເນາະ. ມື້ໜ້າກໍມາແວ່ຫຼິ້ນແທ້. ໂດຍ ໂດຍ. ໃສ່ນ້ອງບານ ອຶບ ໂອ້ຍ. ເອົາ ຮັບຢູ່ປ່າ. ຊ່ອຍເຮົາຄົນມັນເດີ. ເນາະ ໃຫ້ເອີ້ນນ້ອງຕົ້ນກ້າແລ້ວໄປຊ່ອຍ. ໂດຍ ຄືຊິໄດ້ເກາະຕິດຢູ່ແຖວນີ້ແຫຼະ ພີ່ນ້ອງເນາະ. ບໍ່ໄດ້ໄປໃສ ເພາະວ່າເບິ່ງທາງຊ່າງເພິ່ນນຳ. ເອົາ ເຂົ້ານ້ຳຊ້ຳປາເປັນໃດນ້ອງຕົ້ນກ້າເນາະ ຫາບ່ອນນັ່ງບ່ອນເຊົາເດີເນາະ ຫາຕັດໃບຕອງກອກຕອງກ້ວຍພຸ້ນແຫຼະມາປູພື້ນນະເນາະ ມັນບໍ່ມີໄດ້ເຮັດໄດ້ຊະ. ເອົາ ໃຊ້ລະບາດນີ້ ຄົງຢູ່ຄົງກິນເພິ່ນ. ເອົາ ທາງຊ່າງເພິ່ນກໍຍັງໄລ່ລຸ່ມໄລ່ເທິງ ພີ່ນ້ອງເນາະ ເກັບລະດັບນ້ຳຈາກຂ້າງລ່າງຂຶ້ນມາຂ້າງບົນ ຫາມັນບໍ່ເຂົ້າບ່ອນໃດ ເຄາະເຂົ້າ ເລື່ອນເຂົ້າເນາະ. ເອົາ 10-20 ຄົນ ພີ່ນ້ອງເນາະ. ອັນໃດ ອັນນີ້ບໍ່? ອັນນີ້ບໍ່? ເອົາ ຈັບເອົາເດີ ຮ້ອນເດີປະຕູເອີຍ. ຍັງຮ້ອນບໍ່? ຍັງຮ້ອນຢູ່. ໂດຍ. ຍັງຮ້ອນຢາ. ອຶບ ເອົາ ພີ່ນ້ອງເນາະ ຄັນຊັ້ນນຳມາເບິ່ງ ມີແຕ່ຊິເກັບພາບບັນຍາກາດກິນເຂົ້າກິນນ້ຳເນາະ ແລ້ວກໍໄປຫາອັບໂຫຼດຄລິບໃຫ້ປ້າລຸງ FC ເພິ່ນເບິ່ງກ່ອນ ພີ່ນ້ອງເນາະ. ບັນຍາກາດຈໍຍົກເສົາເນາະ. ເອົາ ພີ່ນ້ອງເນາະ ເປີດພາບມາບາດນີ້ກໍຢູ່ບ້ານຊ່ອງຂອງນ້ອງຕົ້ນກ້າຄືເກົ່າເນາະ. ໄດ້ເວລາທີ່ຊາວບ້ານຊາວຊ່ອງເນາະ ບ້ານໃກ້ເຮືອນຄຽງເນາະ ເພິ່ນມາຍໍເສົາຊົດຊ່ອຍບ້ານນ້ອງຕົ້ນກ້າເພິ່ນ ເຮົາກໍຕ້ອງມີເຂົ້າມີນ້ຳລ້ຽງເພິ່ນເນາະ. ເອົາ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ກະເປັນມື້ສັນວັນດີພີ່ນ້ອງເນາະ ມື້ສີວັນງາມ ຍໍເສົາເອກເສົາໂທ ບ້ານຊ່ອງຂອງນ້ອງຕົ້ນກ້າວ່າຊັ້ນຊະເນາະ. ກະພາກັນມາຮ່ວມງານແຕ່ເຊົ້າໆເນາະ ຕື່ນຂຶ້ນມາຂີ້ຕາບໍ່ທັນແກະ ລ້າງໜ້າ ແຂ້ວບໍ່ທັນຖູ ພີ່ນ້ອງເນາະ ແລ່ນເລີຍວ່າຊັ້ນຊະເນາະ. ວ່າທາງບ່າວເຜິ້ງຕ້ອງແລ່ນວຽກໄປຊື້ເຂົ້າຂອງຢູ່ຕະຫຼາດຕະລີອີກເນາະ ແລ້ວກະແລ່ນຊັດເຂົ້າມາພີ້ເພື່ອຊິຮອດ 10 ກວ່າໂລພຸ້ນເດ້ນີ້ເນາະ. ຍາມມື້ເຊົ້າໜາວຊ້ຳພີ່ນ້ອງເນາະ ສະແງດລຶເນາະ. ຈັກໜ່ອຍກໍຊິໄດ້ແລ່ນໄປຫາອາບນ້ຳອີກກ່ອນເດ້ນີ້ ຈັ່ງໄປສູ່ງານຕໍ່ເນາະ. ເອົາ ມື້ນີ້ເນາະ ທາງບ່າວເຜິ້ງກໍເບິ່ງເຈົ້າຂອງເຮັດໜ້າທີ່ກ່ອນພີ່ນ້ອງເນາະ ວ່າໝົດຈົດບໍ່ ຫຼືວ່າຂາດເຫຼືອຂາດຕົກບົກຜ່ອງຫຍັງ. ໂອ້ ເອົາກັນແບບນີ້ເລີຍເນາະ ນີ້ເນາະ. ເອົາ ຕາມສະບາຍ ຕາມສະບາຍເລີຍເນາະ. ແກງເສຍ ເສຍໃສ່ຫົວປີເນາະ. ບ້ານເພິ່ນເອີ້ນເສຍເດີພີ່ນ້ອງເດີເນາະ. ແກງປາຫັ້ນລະເນາະ. ໂຕ ທາງແມ່ຕູ້ເພິ່ນກິນເຂົ້າກິນນ້ຳແລ້ວບໍ່? ຍ່າງມັງແຕ້ນໆເນາະ. ເອົາ ພໍ່ຕູ້ ເອົາ ຂອບອົກຂອບໃຈຫຼາຍໆເຈົ້າ. ເອົາໂລດເດີເນາະ ຕາມສະບາຍໂລດເນາະ. ມື້ເຊົ້ານີ້ໃສ່ກາແຟໄປແລ້ວຊອງໜຶ່ງ ມື້ກີ້ນີ້ເບິດມື້ແລ້ວບາດນີ້. ໂຕ ທາງນີ້ເນາະ ເອົາ ເອົາເນາະ. ໂອ້ຍ ຂອບມຸກຂອບຫໍຫຼາຍໆ ເຈົ້າ ເຈົ້າ ຂອບໃຈຫຼາຍໆ ເຈົ້າ. ໂດຍ ໂດຍເນາະ ເອົາຕາມສະບາຍໂລດເດີ. ເນາະ ໂຕະຕັ່ງໂຕະຕຽງກໍຍັງບໍ່ທັນມີພີ່ນ້ອງເນາະ ກະນີ້ແຫຼະ ໃສ່ແບບນີ້ເລີຍເນາະ. ຊີ້ແຫຼະເນາະ ບ້ານເຮົາກໍສ່ຳບ້ານເຮົານີ້ແຫຼະພີ່ນ້ອງເນາະ ແບບງ່າຍໆ ສະບາຍໆ ເວົ້າງ່າຍໆ ກິນແບບລູກທຸ່ງລູກທຸ່ງເລີຍນະນີ້ເນາະ. ເຮັດວຽກພ້ອມກິນໄປນຳເນາະ ເຮັດວຽກບຶ້ມໆເຂົ້າ ແລ້ວກໍຮອດຍາມກິນ ແລ້ວກໍກາງບຶ້ມໃສ່ ແລ້ວກໍໃສ່ເລີຍເນາະ. ໂອ້ ເນາະ ໂຕເນາະ ເມນູເພິ່ນມື້ນີ້ມີລາບປາເນາະ ຜັກກະຫຼ່ຳຍັງພໍກິນໄດ້ຢູ່ເນາະ. ອໍ ເພາະວ່າມື້ວານນີ້ນະເຫັນເປັນເປືອກເຫຼືອງໆ ນີ້ກໍເປັນເປືອກທາງນອກມັນພີ່ນ້ອງເນາະ. ເອົາ ໂຕທາງນັ້ນກໍຖຽງກັນບຶ້ມໆເລີຍ. ໂດຍ ໂດຍ ເຈົ້າ ເຈົ້າ ເອົາ ຂອບໃຈຫຼາຍໆ ເຈົ້າເນາະ ຕາມສະບາຍໂລດເດີເນາະ. ເອົາເນາະ ທານອາຫານກ່ອນ. ໂດຍ ໂດຍ ມື້ເຊົ້ານີ້ກິນກາແຟໄປຊອງໜຶ່ງເບິດມື້ແລ້ວຂ້ອຍບາດນີ້ຢູ່. ບໍ່ຢາກກິນໃຫ້ອ້ວນເລີຍເນາະ ມັນຫາກບໍ່ອ້ວນຈັກເທື່ອ ຈັກຊິເຮັດແນວໃດ ຄືຊີ້ແຫຼະເນາະ. ເນາະ ກິນໄດ້ບໍ່ຫຼາຍເດ້ ຈັກເປັນໂລກໄປຊັ້ນ ບໍ່ຈັກຄືກັນ. ຄືວ່າຈັ່ງຊັ້ນລະ ຈັກກິນເຂົ້າກິນຫຼາຍກໍບໍ່ອ້ວນເດ້. ຕອນກິນນີ້ອ້ວນຂຶ້ນຢູ່ ຕອນກິນບັດຕົກນອນມາ ຄືຕື່ນມື້ເຊົ້າມາກໍທ້ອງແວບຄືເກົ່າເນາະ. ລະບົບເຜົາຜານມັນດີໂພດພີ່ນ້ອງເນາະ. ເອົາ ຫັ້ນເຫັນພີ່ນ້ອງເຮົາມາຊ່ອຍເຫຼືອວຽກງານ ເຫັນເພິ່ນອີ່ມທ້ອງອີ່ມໄສ້ກະດີອົກດີໃຈລະພີ່ນ້ອງເນາະ. ເບິ່ງເດີນ້ອງຕົ້ນກ້າ ນ້ຳໃນເພິ່ນຍໍໃຫ້ເພິ່ນເດີ. ໂດຍ ໂດຍ ເນາະ. ເອົາ ແຂກໄປໄກມາ ນ້ຳໃນຢ່າໃຫ້ຂາດເນາະ. ເກັບໄວ້ເພິ່ນແດ່ຫັ້ນ. ເຈົ້າກິນແລ້ວເຂົ້າໄປຫາກິນເຂົ້າໄປ. ກິນແລ້ວ. ໃສ່ແຕ່ເຊົ້າພຸ້ນເນາະ. ໂດຍ. ກິນກ່ອນນັ້ນເພິ່ນຊິເຮັດວຽກອີກ. ໂດຍ. ໂທ້ເນາະ. ເປັນໃດນ້ອງ ເຫັນບ້ານຊ່ອງເຮືອນຊານ ຄວາມຮູ້ສຶກທີ່ໄດ້ເຫັນເສົາຍໍຂຶ້ນ? ຄວາມຮູ້ສຶກກະດີໃຈ ແລະ ຂອບໃຈທາງຜູ້ໃຫຍ່ເພິ່ນ. ໂດຍ. ດີໃຈຫຼາຍໆແຫຼະ ບໍ່ຄິດບໍ່ຝັນວ່າຊິໄດ້ມາຈຸດນີ້. ເອົາເນາະ ອາທິດອາຕຶມກ່ອນໜ້ອຍເນາະ ບໍ່ຢາກໄດ້ຍິນຄັກປານໃດ ໂທລະສັບກໍໄດ້. ເອົາ ພີ່ນ້ອງເນາະ ຊິມາຟັງຄວາມຮູ້ສຶກຂອງນ້ອງເພິ່ນເນາະ. ເປັນຈັ່ງໃດນ້ອງ ຕອນແລກກັບຕອນດຽວນີ້? ກະຕອນແລກກະຮູ້ສຶກດີໃຈແລ້ວ ແຕ່ຕໍ່ມາອີກຕອນນີ້ ໂດຍ ກະຄວາມຮູ້ສຶກດີໃຈແຮງ. ໂດຍ. ກະຂອບໃຈທາງພໍ່ໃຫຍ່ໃຈດີ ໂດຍ ທີ່ໄດ້ຊ່ອຍ. ກະຂໍຂອບໃຈທາງຜູ້ໃຫຍ່ ແລະ ຂໍຂອບໃຈທາງ FC ໂດຍ ທາງທີມງານຫຼາຍໆ. ມີຫຍັງຢາກບອກເພິ່ນບໍ່? ກະຂໍໃຫ້ສຸຂະພາບແຂງແຮງເດີ. ໂດຍ. ຂໍໃຫ້ອາຍຸໝັ້ນຍືນ ຂໍໃຫ້ຕະຫຼອດປອດໄພເດີ ສາທຸ. ໂດຍເນາະ. ໂອ້ຍ ຢູ່ດີມີແຮງເບິດທັງຜູ້ໃຫ້ ແລະ ຜູ້ຮັບຫັ້ນແຫຼະພີ່ນ້ອງເນາະ. ທີ່ສຳຄັນກະສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ ບໍ່ໃຫ້ເຈັບບໍ່ໃຫ້ຈົນເນາະ ເປັນເຮັງປັງຕະຫຼອດປີຕະຫຼອດໄປ. ຄິດປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກເດີເນາະ. ທາງຜູ້ໃຫຍ່ໃຈດີເພິ່ນ ທາງແມ່ສີສະຫວັນ ສຸລິຍະໄທ ແລ້ວກະແມ່ຫຍັງອີກຜູ້ໜຶ່ງ ນ້ອງຕົ້ນກ້າ ຈື່ໄດ້ຢູ່ບໍ່? ແມ່ມາລີ. ແມ່ມາລີເນາະ ເປັນພີ່ສາວຂອງແມ່ສີສະຫວັນ ສຸລິຍະໄທເພິ່ນເນາະ. ເຈົ້າ. ເບິ່ງກ່ອນ ຍັງຊິໄດ້ເບິ່ງຕະປູຕະແປ້ງໃຫ້ທາງຊ່າງເພິ່ນອີກເນາະ. ກາຟອກກາແຟກະຕະປູ 10 ກະຕະປູ 8 ຍັງຢູ່ ຕະປູ 8 ທາງຊ່າງເພິ່ນວ່າຕະປູ 6 ຕະປູແປ້ນປູນີ້ຕ້ອງໄດ້ ອັນເພິ່ນກໍຊິເຂົ້າຄືເຂົ້າຫຍັງແລ້ວບາດນີ້ເນາະ. ໂອ້ ກະຊິອັບເດດເປັນໄລຍະໆ ພີ່ນ້ອງເນາະ ເພາະວ່າເຮົາຕ້ອງແລ່ນວຽກທາງອື່ນນຳແດ່. ນ້ອງຕົ້ນກ້າກໍເບິ່ງນຳເດີ ຖ້າວ່າຊ່າງເພິ່ນຕ້ອງການຫຍັງກໍແຊັດໃຫ້. ໂດຍ ໂດຍ ຊິແລ່ນເຂົ້າມາ. ໂດຍ. ດຽວຊິຖາມເພິ່ນຕື່ມອີກຢູ່ພີ່ນ້ອງເນາະ ວ່າຂາດເຫຼືອຫຍັງ. ນັອດນີ້ໄດ້ມາແລ້ວ ນັອດນີ້. ໂອ້ ໄດ້ມາແລ້ວນີ້. 12 ໂຕເນາະ. 12. ຕອນແລກບອກອ້າຍວ່ານັອດໂຕລະ 20 ພັນ ບັດຍາມຊື້ບັດສັ່ງເປັນໂລ ນັອດກໍໄດ້ ໃຫ້ເງີບໄປຂ້ອຍກະ. ເອົາ ເຄື່ອງໄມ້ເຄື່ອງມືຟືນໄຟ ໄຟຟົງໄຟຟ້າເພິ່ນກະໃຊ້ທົ່ວໜ້າເບິດຄົບເນາະ. ໂດຍ. ເພິ່ນຂຶ້ນໄປຕອກຄືຕອກຄາງໃສ່ແລ້ວໄດ໋ພີ່ນ້ອງເນາະ. ເອົາ ອັນນີ້ກໍເປັນງານແລກຂອງບ່າວເຜິ້ງເຄີຍຫຼ້າເດີພີ່ນ້ອງເດີເນາະ. ເອົາ ເປັນຈັ່ງໃດກໍຝາກຕິຊົມເນາະ ຄອມເມັນມາຕິມາເຕືອນວ່າຜິດພາດບ່ອນໃດ ບໍ່ຖືກບໍ່ຕ້ອງແນວໃດກໍຄອມເມັນມາພີ່ນ້ອງເນາະ. ທາງບ່າວເຜິ້ງຍິນດີຊິປັບປຸງໃຫ້ ແລ້ວກໍພິຈາລະນາເບິ່ງໂຕເຈົ້າຂອງອີກພີ່ນ້ອງເນາະ. ການຕໍ່ໄມ້ຕໍ່ຕອກຂອງເພິ່ນນີ້ກໍຖືວ່າຄັກໄດ໋ພີ່ນ້ອງເນາະ. ໂອ້ ງາມແຫຼະ. ງາມບໍ່ນ້ອງຕົ້ນກ້າ? ໂດຍ ງາມ. ກະເຄີຍເຫັນຢູ່ເຂົາຕໍ່ໄມ້ ແຕ່ບໍ່ເຄີຍເຫັນເຂົາຕໍ່ໄມ້ແບບນີ້. ບໍ່ເຄີຍເຫັນຕໍ່ໄມ້ແບບນີ້ເນາະ. ໂດຍ. ນີ້ເພິ່ນຕໍ່ເດ້ພີ່ນ້ອງເນາະ. ອັນທີ່ຈິງກໍບໍ່ໄດ້ຕໍ່ແຫຼະ ໄມ້ມັນຢາກງໍໜ້ອຍໜຶ່ງ ເພິ່ນໄດ້ຕໍ່ໃຫ້ນີ້ເນາະ ເພາະວ່າໄມ້ ຖ້າວ່າເຮົາເບິ່ງຈາກໃກ້ໆນີ້ບໍ່ເຫັນເລີຍ. ແມ່ນ ເບິ່ງໃກ້ໆນີ້ບໍ່ຮູ້ເລີຍເດ້ວ່າຕໍ່ໄມ້ຢູ່ນັ້ນ. ແມ່ນແຫຼະ. ແນວມັນປັບນະ ມັນລະອຽດ. ນີ້ບ່ອນຕໍ່ໄມ້ພີ່ນ້ອງເນາະ ຄືວ່ານຽນຕາເລີຍເດ້ເນາະ ແລ້ວກໍຊື່ຕິງລິງຢູ່ບາດນີ້ເນາະ. ຄືຄາງເພິ່ນຕອກໄວ້ດີເລີຍເນາະ ລອງສັ່ນຢູ່ໜ້ອຍໜຶ່ງເດີ. ໂດຍ. ໂອ້ ຂະ ະໜາດຍັງບໍ່ໄດ້ຕອກເບິດແໜ້ນຢູ່ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍຊິປັບນີ້ ງັດເຂົ້າມາ ອັນນັ້ນງັດເຂົ້າມາ ແລ້ວກໍອັນນັ້ນງັດມານີ້ອີກເນາະ ຕາມນີ້ແຫຼະ ຕາມເຂົ້າສາກເຂົ້າມຸມແຫຼະພີ່ນ້ອງເນາະ. ເພິ່ນຊິບິດເສົານີ້ໃຫ້ໜ້ອຍໜຶ່ງ ບິດຈຶກໜ້ອຍໜຶ່ງ ແລ້ວກໍໂອເຄແລ້ວເນາະ. ໂດຍ. ລະດັບນ້ຳເພິ່ນກໍວັດຮຽບຮ້ອຍເນາະ. ເອົາ ພໍ່ຕູ້ເພິ່ນກິນເຂົ້າແລ້ວບໍ່ເນາະ? ພໍ່ຕູ້ຍັງ ກິນແລ້ວ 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 ເນາະ. ເອົາ ອັນທາງແມ່ຕູ້ເພິ່ນມາໃຫ້ຫຼານຖາມຄວາມຮູ້ສຶກແດ່. ສະບາຍດີເດີເຈົ້າເນາະ. ໂດຍ ເປັນໃດແມ່ ເຫັນຂຶ້ນມາເປັນເສົາເປັນຫຼັກຈັ່ງຊີ້ແລ້ວ? ໂອ້ຍ ດີໃຈລູກເອີຍ. ໂດຍ ໂດຍ ເນາະ ດີໃຈຫຼາຍໆ. ໂດຍ ງາມອີ່ຫຼີເຮືອນກໍເລີຍ ເນາະ ຫາກໍໄດ້ຂຶ້ນເສົານີ້ງາມແລ້ວພີ່ນ້ອງເນາະ. ໂດຍ ກໍຍ້ອນຄວາມດີໃຈຂອງເພິ່ນນັ້ນແຫຼະພີ່ນ້ອງເນາະ ເຮົາກໍບໍ່ວ່າເພິ່ນແຫຼະເນາະ. ເປັນຂ້ອຍ ຂ້ອຍກໍຊິດີໃຈຄືກັນແຫຼະເນາະ. ຢູ່ຈັກແມ່ນຜູ້ໃດມາແຕ່ໃສວ່າຊັ້ນຊະເນາະ ແລກໆທີ່ວ່າບໍ່ເຄີຍພໍ້ໜ້າຄ່າຕາກັນຫັ້ນນະເນາະ. ກໍໂອ້ຍເນາະ ດີອົກດີໃຈຫຼາຍເນາະ. ບໍ່ວ່າເຈົ້າຊິເປັນໃຜ ເຈົ້າຊິຢູ່ໃສ ຂໍໃຫ້ບຸນຮອດຈອດເຖິງເດີເນາະ. ສາທຸ. ເຮັດທານຊາດນີ້ກໍໃຫ້ໄດ້ຊາດນີ້ພີ່ນ້ອງເອີຍເນາະ. ອ້າວ ໃສທາງພໍ່ຕູ້ເພິ່ນຢູ່ໃສເດ້ເນາະ? ໂອ້ ໄປພຸ້ນ ເຮົາອັນຍ່າງໄປນັ່ງຢູ່ຂີ້ເຕົາໄຟພຸ້ນກໍໄດ້ເນາະ. ຫັນໜ້າມາໃສ່ເຮືອນຈັ່ງຊິໄດ້ເຫັນພາບນຳແດ່ເນາະ. ເອົາ ຊາວບ້ານຊາວຊ່ອງກິນເຂົ້າກິນນ້ຳ ໂອ້ຍ ດີໃຈພີ່ນ້ອງເນາະ ມີຜູ້ມາຮ່ວມ. ຜູ້ທາງອັນເອື້ອຍເພິ່ນນີ້ເດ້ຊັ້ນເນາະ. ອັນເປັນລູກບໍ່ ຫຼືເປັນຫຼານ ຫຼືແນວໃດອັນນີ້? ເປັນຫຼານ. ອໍ ເປັນຫຼານ. ສະບາຍດີເດີເອື້ອຍເດີເນາະ. ຢູ່ບ້ານໃດເອື້ອຍ? ບ້ານດົງນ້ອຍ. ບ້ານດົງນ້ອຍນີ້ເນາະ. ແມ່ນ. ບ້ານດົງນ້ອຍ. ເຄີຍມີເຄສໜຶ່ງເນາະ ທີ່ພໍ່ເຖົ້າແມ່ເຖົ້າໄລ່ອອກຈາກເຮືອນຄົນທ່າແຂກ ຜົວລາວນະ. ແມ່ນ. ເຮືອນເພິ່ນຢູ່ໃນຫັ້ນເນາະ. ແມ່ນໆ ລາວຫັ້ນໄປສູ່ເມຍເດ້. ໂດຍ ເພິ່ນໄປສູ່ເມຍ. ກະໄດ້ຍິນ ຜູ້ໄທເດ້ເນາະ ເອື້ອຍເນາະ ທາງນັ້ນເນາະ. ແມ່ນ ຜູ້ໄທຢູ່. ໂດຍ ໄປສົ່ງເພິ່ນຜູ້ຢູ່ທ່າແຂກຜູ້ພີ່ນ້ອງເນາະ ອ້າຍບຸນເຮັງກັບເນາະ ອັນສາວລຳມອນ. ໂດຍ ແມ່ນ. ປາດ ໄປສົ່ງເພິ່ນຕັ້ງແຕ່ເຊໂປນຮອດທ່າແຂກກໍປະມານ ໂອ້ 200 ປາຍໂລ. ແມ່ນໄດ໋ ອັນຊຸມ ໂອ້ຍ ຊຸມອ້າຍກໍເຮັດ 300 400. ບໍ່ເຈົ້າ ມີແຕ່ຜູ້ໃຫຍ່ຊົດຊ່ວຍເພິ່ນ ເພາະວ່າຖານະເຮືອນຊານບ້ານນ້ອງອ້າຍບຸນເຮັງເພິ່ນກໍມີຢູ່ຫັ້ນນະ ເນາະ ກໍບໍ່ຖືວ່າຄັກແຄ້ນ ຖືວ່າຕົກທຸກໄດ້ຍາກ. ແມ່ນໆ ເຂົາກໍແລງແກງຂ້າມໜໍ່ດອກ ເພາະວ່າອ້າຍເພິ່ນກໍເປັນຄົນຫົວໄວ ຮູ້ຈັກເຮັດ ຮູ້ຈັກຫາເນາະ. ຢູ່ບ້ານເພິ່ນກໍຫາເຮັດຮັບຈ້າງຮັບບາຍຫັ້ນນະ ກຸມລູກກຸມເຕົ້າເພິ່ນເນາະ. ເອົາ ໄປເບິ່ງກ່ອນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ໃຫ້ພາບທາງຫຼັງບັນຍາຍຄວາມຮູ້ສຶກຂອງຄອບຄົວເພິ່ນເນາະ. ນ້ອງຕົ້ນກ້ານີ້ກໍມາຢູ່ນຳເພິ່ນແຕ່ຈັກປີແລ້ວແມ່ຕູ້? ໂອ້ ຕັ້ງແຕ່ນ້ອຍໆ. ໄດ້ບໍ່? ໂອ້ ກວ່າ ຕັ້ງແຕ່ນ້ອຍໆ ຕັ້ງແຕ່ເກີດເລີຍ. ໂດຍ ແຕ່ເກີດກໍຢູ່ນຳພໍ່ຕູ້ແມ່ຕູ້ເນາະ. ໂດຍ. ກໍຄືວ່າແຫຼະພີ່ນ້ອງເນາະ ກໍເປັນຄວາມເຊື່ອຂອງຊາວລາວເຮົາກໍວ່າໄດ້ເນາະ ວ່າມີແນວເປັນນັ້ນນີ້ ອັນແນວບໍ່ເປັນຕາເຊື່ອມັນກໍເຊື່ອແດ່ແຫຼະພີ່ນ້ອງເນາະ. ກໍເລີຍໄດ້ຂໍບິແບ່ງຍົກຍ້າຍນຳເຈົ້າຂອງທີ່ດິນເພິ່ນມາແລກປ່ຽນທີ່ດິນກັນມາຢູ່ນີ້ເນາະ. ກໍພໍດີມີທາງທີມງານເນາະ ເຂົ້າມາເຫັນແຕ່ດົນແລ້ວແຫຼະພີ່ນ້ອງເນາະ ຕັ້ງແຕ່ເຂດທາງສາວນ້ຳ ຕໍ່ມາແລ້ວກໍທາງພໍ່ຕູ້ ນ້ອງຕົ້ນກ້າ ມື້ກ່ອນນ້ອງຕົ້ນກ້າກໍບໍ່ໄດ້ເປັນຫຍັງເນາະ ຂາເຈົ້າແມ່ນບໍ່? ໂດຍ ບໍ່ໄດ້ເປັນຫຍັງ ປົກກະຕິ. ປົກກະຕິ. ແລ້ວບາດນີ້ເປັນແນວໃດແລ້ວພີ່ນ້ອງເນາະ? ແຕ່ວ່າຂານ້ອງເພິ່ນເປັນລອຍມາ ທາງທີມງານເນາະ ເຂົ້າມາພົບພໍ້ ກໍເລີຍ ຕອນແລກນັ້ນເຂົ້າມານີ້ເຮັດບ້ານສາວນ້ຳເນາະ ມີຜູ້ໃຫຍ່ໄວ້ວານໃຫ້ ຕອນເຊົ້າເປັນສະພານບຸນໃຫ້ ເຂົ້າມາເບິ່ງທາງເຂດສາວນ້ຳ ແລະ ພໍດີເຫັນທາງນ້ອງຕົ້ນກ້າເພິ່ນ ໂດຍ ທາງສາມກົກສາມເຂີຍກໍເລີຍໄດ້ພາໄປໂຮງແພດໂຮງໝໍບາດນີ້ເນາະ. ກໍມາຈົນຮອດເຊົ້າຄູ່ມື້ນີ້ແຫຼະພີ່ນ້ອງເນາະ. ເອົາ ເຮືອນຊານບ້ານຊ່ອງເພິ່ນກໍໄດ້ເນາະ ລຸ້ນເບິ່ງນຳກັນວ່າຊິເປັນແນວໃດຕໍ່ເນາະ ວ່າຊິໄດ້ສ່ຳໃດເນາະ. ກໍຕາມປັດຈິດປັດໄຈ ຕາມກຳລັງວັງຊາຂອງຜູ້ໃຫຍ່ເພິ່ນຄືກັນ ອັນນີ້ກໍໄດ້ເນາະ. ເອົາ ກໍມີແຕ່ລຸ້ນເບິ່ງຕື່ມອີກເນາະ. ເອົາ ແບບເຮືອນແບບຊານນ້ອງຕົ້ນກ້າເຫັນແລ້ວບໍ່? ໂທມາ. ເຫັນແລ້ວບໍ່ແບບເຮືອນນະ? ເອົາ ຮັບໂທລະສັບກ່ອນກໍໄດ້ເນາະ ທາງອ້າຍເພິ່ນໂທມາບໍ່ຈັກຫັ້ນ ຢາກເບິ່ງແລ້ວບໍ່? ໂອ້ ແມ່ນແຫຼະ. ເອົາເນາະ. ສະບາຍດີ. ໂດຍ ເອົາ ຊິຈົບກ່ອນກໍໄດ້ເນາະ. ເອົາ ເອົາ ຂອບ ນ້ອງເນາະ ມີທາງ ກໍມີແຕ່ທາງນ້ອງຕົ້ນກ້າ ແລະກໍທາງທີມງານເຮົາກໍບໍ່ມີຫຍັງຕອບບຸນແທນຄຸນຜູ້ໃຫຍ່ເພິ່ນ ແຕ່ຄຳເວົ້າຄຳຈາ ແລະກໍຄຳອວຍພອນອວຍໄຊນີ້ແຫຼະ ເອົາ ທັງພໍ່ຕູ້ແມ່ຕູ້ ທັງນ້ອງຕົ້ນກ້າ ເອົາເນາະ ຄວາມຮູ້ສຶກເປັນແນວໃດ ຢາກບອກຫຍັງກັບເພິ່ນບໍ່? ຂໍຂອບໃຈທັງແມ່ສີສະຫວັນ ແລະ ແມ່ມາລີຫຼາຍໆເດີ ທີ່ໄດ້ມາຊົບຊ່ອຍແມ່ຕູ້ກັບຫຼານ ແລະ ພໍ່ຕູ້. ຂໍຂອບໃຈທັງອ້າຍເພິ່ງ ທັງທີມງານອ້າຍເພິ່ງ ແລະ ຂໍຂອບໃຈທັງຜູ້ໃຫຍ່ໃຈດີ ແລະ FC ທີ່ໄດ້ມາຮັບຊົມ ທີ່ໄດ້ມາເບິ່ງ ແລະ ຂໍໃຫ້ຂອບໃຈຫຼາຍໆ ແລະ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ອາຍຸຍືນຍາວເດີ ຂໍໃຫ້ຕະຫຼອດປອດໄພເດີ ສາທຸ ສາທຸ. ເອົາ ທາງພໍ່ຕູ້ແມ່ຕູ້ເດ້ ມີຫຍັງຢາກ ພໍ່ຕູ້ເວົ້າກ່ອນ. ເອົາເນາະ ປ້າລຸງ FC ເພິ່ນກໍຢາກໄດ້ຍິນທັງສຽງພໍ່ຕູ້ແມ່ຕູ້ເວົ້າຫຼາຍກວ່ານີ້ຫັ້ນນະ ພີ່ນ້ອງເນາະ. ເອົາ ທາງເຮົາກໍຊິພະຍາຍາມຫາແນວມາໃຫ້ເພິ່ນເວົ້າເພິ່ນເຮັດຕະຫຼອດດອກ ພີ່ນ້ອງເນາະ. ໂດຍ ເອົາ ພໍ່ຕູ້ເດີ ບັດນີ້ເດີ ຕັ້ງມົກຕັ້ງໃຈໄດ໋. ແຕ່ເພິ່ນຊ່ວຍເຫຼືອ ໂດຍ ທາງພວກແມ່ຕູ້ ພໍ່ຕູ້ກັບອ້າຍຕົ້ນກ້າ ໂດຍ ເຈົ້າ ຜູ້ທີມງານ ໂດຍ ມາຊ່ວຍເຫຼືອທີມງານຂອງບ່າວເພິ່ງ ໂດຍ ໃຫ້ເຈົ້າທຸກ ໝູ່ໝູ່ທຸກຄົນ ໃຫ້ ໂດຍ ຢູ່ດີມີແຮງໝົດ. ເຈົ້າ ແຕ່ວ່າດີມົກດີໃຈແລ້ວນີ້ ໄດ້ເຮືອນໄດ້ຊານ ໂດຍ ໂດຍ ເພິ່ງພາອາໄສນຳໝູ່ທຸກຄົນນັ້ນແຫຼະ. ໂດຍ ໂດຍ ໃຫ້ຢູ່ດີມີແຮງຈ້າ. ສາທຸເນາະ. ເອົາ ທາງແມ່ຕູ້ເດ້ FC ປ້າລຸງເພິ່ນຄອມເມັນມາຫຼາຍຢູ່ວ່າຢາກໄດ້ຍິນສຽງແມ່ຕູ້ເນາະ. ລູກກໍບໍ່ຮູ້ຊິກະຊື່ ລືມຊິແມ່ ແມ່ມາລີກັບແມ່ສີສະຫວັນ ເນາະ. ເວົ້າແບບ ເວົ້າເປັນພາສາ ອັນ ພາສາແມ່ໄດ້ບໍ່? ແບບວ່າອວຍພອນອວຍໄຊໃຫ້ເພິ່ນເປັນພາສາເຈົ້າຫັ້ນນະ. ປະນາຍເມື່ອຍ ປະນາຍໄຫ້ແນ່. ຊາດໜ້າ ເວົ້າລາວເທິງກໍໄດ້. ໂດຍ ໄປຄວາມລາວເທິງນັ້ນນະ ຄວາມປະວົນ. ເນາະ ເອົາ ແມ່ມາລີບໍ່? ແມ່ມາລີ ໂດຍ ແມ່ສີສະຫວັນ ແມ່ມາລີກັບສີສະຫວັນ ຂອບອົກຂອບໃຈໄດ້ເຮືອນໄດ້ຊານ. ໂດຍ ດີໃຈ ດີໃຈແຮງໆ ແຫຼະ ໃຫ້ລ່ຳໃຫ້ລວຍ ແລ້ວກະບ່າວເພິ່ງ. ໂດຍ ແມ່ນ ໂດຍ ເນາະ ທາງ FC ຜູ້ອັນທີມງານ ແລະ ຂອບໃຈຫຼາຍໆ ແມ່ກໍບໍ່ຈັກແນວເວົ້າ ບໍ່ເຄີຍເວົ້າຄວາມລາວ. ໂດຍເນາະ ເຄີຍຟັງແຕ່ແບບລາວຫັ້ນນະ ພີ່ນ້ອງເນາະ ແບບເອົາພາສາເຈົ້າເລີຍຫັ້ນນະແມ່ ລອງເວົ້າເບິ່ງດູ. ແຕ່ວ່າເວົ້າຄ່ອງຍັງບໍ່ຈັກເນາະ. ເວົ້າພາສາເຈົ້າເລີຍ ເວົ້າໄປ ເວົ້າຊາວເຮົາກໍຈັກເວົ້າແນວໃດ. ອ້າວ ຄວາມອວຍພອນຂອງເຈົ້າເດີສະ ພາສາທີ່ເຈົ້າເວົ້າ. ສະເອີດ ປະມານໃຫ້ ສະເອີດ ສະເອີດ ບຸນດົງບຸນໂຊ. ໂດຍ ສະເອີດ ແລ້ວກໍແມ່ສີສະຫວັນ ຕັ້ງເຈົ້າ ຕັ້ງກ່ອນຕັ້ງເຈົ້າ ຕັ້ງຜູ້ໃຫຍ່ໃຈດີ ສະເອີດ ໂດຍ ຕັ້ງອ້າຍເພິ່ງ. ໂດຍ ໂດຍ ທີມງານ ໝົດທຸກຄົນເລີຍ. ໂດຍເນາະ ດີໃຈຫຼາຍໆ ໄດ້ເຮືອນໄດ້ຊານ ອັນຊ່ອຍຕົ້ນກ້າກັບພໍ່ຕູ້ແມ່ຕູ້ ຂອບໃຈຫຼາຍໆເດີ. ໂດຍ ສາທຸ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໄດ້ເງິນແສນເງິນລ້ານ ໃຫ້ລ່ຳໃຫ້ລວຍ. ສາທຸເນາະ ເອົາ ໃຫ້ເງິນຄຳຫຼັ່ງມາເຂົ້າເຮືອນຄູ່ມື້ຄູ່ເວັນເດີ. ໂດຍ ສາທຸ ເອົາ ບຸນຄ້ຳນຳສູ່ເນາະ ທັງຜູ້ໃຫ້ແລະຜູ້ຮັບ ວ່າຊັ້ນຊະ. ເອົາ ແຕ່ເກົ່າກໍມີແຕ່ຟັງເພິ່ນເປັນພາສາລາວພີ່ນ້ອງເນາະ ມື້ນີ້ເອົາເປັນແບບວ່າພາສາເພິ່ນໂລດຫັ້ນນະເນາະ. ເຮົາຟັງໄດ້ ແຕ່ວ່າແປບໍ່ເປັນເນາະ. ສາມາດຟັງອອກ ແຕ່ວ່າເວົ້າບໍ່ໄດ້ຫັ້ນນະ ວ່າຊັ້ນຊະ. ໂດຍ ຟັງອອກເລີຍເນາະ. ໂດຍ ແມ່ນເດ້ ຟັງຮູ້ຢູ່ ພໍຮູ້ຢູ່ ແຕ່ວ່າແປບໍ່ເປັນຫັ້ນນະ. ໂດຍເນາະ. ເອົາ ພໍດີພີ່ນ້ອງເນາະ ແລ້ວວຽກແລ້ວງານບ່ອນນີ້ ທາງບ່າວເພິ່ງກໍຊິຂໍໂຕໄປທາງອື່ນຕໍ່ກ່ອນເນາະ. ເອົາ ທາງອ້າຍຊ່າງເພິ່ນໄປໃສລະ ເພິ່ນຂາດເຫຼືອຫຍັງບໍ່ເນາະ? ເບິ່ງເດີຕະປູເພິ່ນເດີເນາະ ພໍຊິໄດ້ ໂດຍ ແລ່ນໄປເອົາມາໃຫ້ເພິ່ນກ່ອນ ແລ້ວກໍໃຫ້ເພິ່ນເບິ່ງວຽກເບິ່ງງານເພິ່ນໃຫ້ມັນລາບລື່ນຫັ້ນນະເນາະ. ເປັນໃດມື້ນີ້ອາຫານການຢູ່ການກິນພົບພໍຢູ່ຕິເນາະ? ພໍ. ເນາະ ຕອນແລກວ່າອັນ ຕອນແລງກັບຕອນທ່ຽງແລ້ວບໍ່ມີແລ້ວ. ເອົາ ເຂົາ ອັນແຂກຄົນເພິ່ນກໍມາແຕ່ຍາມມື້ເຊົ້າແຕ່ວ່າ. ໂດຍ ມາແຕ່ມື້ເຊົ້ານີ້ແຫຼະ. ມື້ເຊົ້າ ແຫຼະເນາະ. ບັດອັນເຮັດມີແຕ່ຊ່າງສອງຄົນນັ້ນແຫຼະ. ໂດຍ ເອົາ ຕອນແລງກັບຕອນທ່ຽງນີ້ມີແຕ່ຫາເອງໄດ້ບາດນີ້ເນາະ. ເອົາ ໂດຍ ໂດຍ ຊິຫາເອງແຫຼະ. ໂດຍເນາະ ອັນນີ້ຊ່ອຍວຽກຊ່ອຍງານ ໂດຍ ຕົ້ມປອກຕົ້ມປີຕົ້ມຫຍັງກໍວ່າໄປ ບໍ່ປັນຫາດອກ ເພາະວ່າທາງຊ່າງເພິ່ນກິນຢູ່ເພິ່ນເອງເນາະ. ລົມກັນຕັ້ງແຕ່ກ່ອນຊິມາເຮັດຫັ້ນນະ ຄືເຫັນນີ້ແຫຼະເນາະ ພໍ່ຕູ້ແມ່ຕູ້ເພິ່ນກໍຈັກຊິໄປຫາຄວາມຢູ່ຂອງກິນໃນໃສເນາະ. ຖ້າວ່າໃຫ້ເຂົ້ານ້ຳຊ້ຳປາຢູ່ນຳເພິ່ນເບິດນີ້ກໍຄືຊິຍາກຢູ່ພີ່ນ້ອງເນາະ ແຕ່ເພິ່ນກໍຊິ ກິນແຕ່ລະມື້ກໍຍັງຍາກເລີຍນະ. ຕອນທ່ຽງກໍພໍຍັງອອກ ຕອນເຊົ້າຍັງອອກ ຕອນແລງກໍອອກ. ມັນກໍເປັນມາລະຍາດຂອງເຮົາ ທຳມະດາ. ໂດຍ ໂດຍ ເປັນໝ້ຽງເປັນຫຍັງກໍມີແຕ່ອອກໝົດ. ໂດຍ ທາງລູກເວົ້າແລ້ວວ່າ ອັນອ້າຍກໍມີແຕ່ຄວາມຢູ່ຄວາມກິນກິນເອງເນາະ ອ້າຍເພິ່ນວ່າ ໂດຍ ເພິ່ນວ່າເນາະ. ເພາະວ່າຊິອັນນັ້ນກໍ ມັນກໍຊິຍາກທາງພໍ່ຕູ້ແມ່ຕູ້ເພິ່ນແດ່ນະ ເພິ່ນກໍຢູ່ສອງເຖົ້າເພິ່ນ ຫຼານກໍໄປຮຽນ ງອມໆ ງອມໆຢູ່ພີ່ນ້ອງເນາະ. ອັນອ້າຍຫຼັງ ອ້າຍຫຼັງ ອັນມີຫຍັງເອົາເພີ່ມເຕີມອີກບໍ່ອ້າຍ? ແຈ້ງນ້ອງໂລດເດີ. ເຄື່ອງໃຊ້ອຸປະກອນໃນການທີ່ຈະເຮັດຕໍ່ໄປນີ້ ຮະ? ໂດຍ ເອົາຕະປູຫົກເນາະ ຈັກ 3 ໂລບໍ່? 3 ໂລ. ໂດຍ ຕະປູຫົກ 3 ໂລ ແລ້ວກໍມີຫຍັງອີກບໍ່? ໂດຍເນາະ ຈັ່ງໃດກໍແຊັດຫານ້ອງເດີເນາະ. ອັນຕະປູຫົກນີ້ຊິໃຊ້ຕີແປ້ນປູນເນາະ ຕອນແລງບໍ່? ໂອ້ ຕອນແລງຫຼືມື້ອື່ນເນາະ ຫຼືແນວໃດ? ໂອເຄເນາະ. ຈັ່ງໃດກໍຊິເອົາເຂົ້າມາໃຫ້ອ້າຍເພິ່ນກ່ອນກໍແລ້ວກັນພີ່ນ້ອງເນາະ ເພາະວ່າແລ່ນຕ້ອງໄປບ້ານດົງພຸ້ນເດ້ນີ້ ແລ່ນກັບລົງມາອີກ. ຄັນນັ້ນກໍຄືຊິເປັນມື້ແລງ ບໍ່ມື້ແລງກໍແຕ່ເຊົ້າໆມື້ອື່ນກໍແລ້ວກັນພີ່ນ້ອງເນາະ. ເພາະວ່າກັບໄປກັບມາຫຼາຍກໍໜາວເດ້ພີ່ນ້ອງເນາະ ຂັບລົດມັນໜາວ ນັ່ງຢູ່ນີ້ຮ້ອນ. ໂອເຄ ອ້າຍຫຼັງ ຂອບໃຈຫຼາຍໆເຈົ້າ. ເອົາ ທາງຫຼານກໍຊິໄປທາງອື່ນກ່ອນເດີ ພໍ່ຕູ້ແມ່ຕູ້ເດີ ນ້ອງຕຸກກາເດີ. ໂອ້ ຂໍໃຫ້ຕະຫຼອດປອດໄພເດີ. ໂດຍເນາະ ໄປ ເອົາໂຕຈົນວິ່ງ ເອົາຕຶ້ມມານ້ອງເນາະ. ໄປທາງອື່ນກ່ອນບາດນີ້ເນາະ. ເອົາໄປກ່ອນພໍ່ຕູ້ແມ່ຕູ້ເນາະ ຢູ່ດີມີແຮງ ສະບາຍດີ ສະບາຍດີເຈົ້າເນາະ. ໂດຍ ໂດຍ ເອົາໄປພີ່ນ້ອງເນາະ ສຽງພ້ອມສຽງລຳມາເລີຍເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ທາງບ່າວເຜິ້ງກໍຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ສຳລັບຄລິບນີ້ໄປແລ້ວເນາະ ພົບພໍ້ກັນຄລິບໜ້າ ສະບາຍດີເຈົ້າ.